ສະບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ້າງຊາຍເນາະ. ມື້ນີ້ບໍ່ໄດ້ເຮັດລົດໄຖ ມື້ນີ້ມາເທພື້ນຫ້ອງນ້ຳເນາະ ເທພື້ນຫ້ອງນ້ຳຢູ່ກະລາເຮົາ. ດຽວເຮົາໄປເບິ່ງວຽກນຳກັນມື້ນີ້ ວ່າທິດແລ້ວເຮົາບໍ່ໄດ້ມາຫຼາຍທິດ ນ້ຳມັນຖ້ວມເນາະ. ດຽວເຮົາໄປເບິ່ງວຽກນຳກັນ. ອາທິດແລ້ວ ທິດກ່ອນໆພຸ້ນລະເນາະ ບໍ່ແມ່ນແລ້ວນີ້ເນາະ ນ້ຳຖ້ວມນີ້ເຕັມເລີຍ ພຽງຫົວເຂົ່າພຸ້ນລະ ພຽງຫົວເຂົ່າຊ້າງຊາຍພຸ້ນລະ ນ້ຳຖ້ວມ. ມື້ນີ້ພໍດີມາຈອບເບິ່ງ ເຫັນນ້ຳມັນແຫ້ງ ນ້ຳແຫ້ງກໍເລີຍວ່າພາກັນມາເທ ຂຽວມາເທ ເພາະວ່າຝົນຊິຕົກມາອີກແລ້ວ. ນີ້ກໍ ມື້ນີ້ກໍຄຶ້ມໆຢູ່ນີ້ ຄຶ້ມໆ ຄືຝົນຊິຕົກນີ້ລະ. ເລີ່ມປັບພື້ນຊາຍ ແລ້ວກໍມານ້ຳເຂົ້າໄປ ແລ້ວກໍມັດເຫຼັກເນາະ. ຫວັງວ່າຝົນຊິບໍ່ຕົກກ່ອນເນາະ ວຽກເຮົາຄືຊິແລ້ວກ່ອນ. ວັນນີ້ນ້ຳເຕັມເບິດເລີຍເນາະ ຫວ່າງອາທິດແລ້ວນີ້ ອາທິດກ່ອນເນາະ ອາທິດທີ່ວ່າມີນ້ຳຖ້ວມ ວ່ານ້ຳມັນລົ້ນມາຈາກໂຕນີ້ ລົ້ນມາຈາກໂຕນີ້. ໃນມື້ກ່ອນແລ້ວມັນຊິມີຮ່ອງນ້ຳຢູ່ທາງນັ້ນເນາະ ຮ່ອງນ້ຳຢູ່ທາງນັ້ນ. ດຽວນີ້ເພິ່ນຝັງທໍ່ ເພິ່ນວາງທໍ່ແລ້ວ ກໍເລີຍວ່ານ້ຳມັນບໍ່ໄຫຼໄປພຸ້ນເນາະ ມັນໄຫຼມາພີ້ຫຼາຍກວ່າ. ຫຍ້າກໍຂຶ້ນເຕັມເລີຍຂ້າງກະລາເຮົາ. ພຸ້ນແຫຼະ ນ້ຳແຫ້ງຄັກໆ ຈັ່ງຊິໄດ້ເອົາຈັກຕັດຫຍ້າມາຕັດ. ໂອ້ຍ ຮອຍລົດເຂົ້າມາ ໄຄແຕ່ບໍ່ຄາເນາະ ຄັນບໍ່ເຂົ້າມາໃນກໍພັດເຄື່ອງໜັກເນາະ. ຊິປະມານນີ້ເນາະ. ເອົາ ດຽວເຮົາໄປຕິດຕາມນຳກັນອີກບາດໜຶ່ງເນາະ ຫຼັງຈາກເທແລ້ວເນາະ ວ່າວຽກງານເຮົາຊິໄດ້ສ່ຳໃດມື້ນີ້ ຕິດຕາມນຳກັນເນາະພີ່ນ້ອງເນາະ. ງານເທເຮົາ ງານເທເຮົາກໍແລ້ວລະ. ຕອນນີ້ອະນາໄມເຄື່ອງມືເນາະ. ໂອ້ ລອດຕາຍ ຝົນຕົກ ຝົນທຽວຕົກຢູ່ເນາະ ຝົນທຽວຕົກທຽວໄຫຼຢູ່. ຊິປະມານນີ້ເນາະ ບໍ່ຢາກພຽງປານໃດ ບໍ່ມີສາມຫຼ່ຽມປາດເປັນຄື້ນເນາະ. ຢ່າມັນ ງາມກວ່ານີ້ເຂົາກໍຍັງເອົາພື້ນເຮົາ. ດຽວວ່າງໆຄ່ອຍມາມຸງຫຼັງຄາເນາະ ຫຼັງຄາໃສ່ອາລູຊິງແອ້ມໄວ້ຕັ້ງຫົວຊັກໂຄກເນາະບັດນີ້. ທີມງານເນາະ ກຳລັງອະນາໄມ ມີຊາມໃນຫຍັງ. ຄິດວ່າຝົນຊິບໍ່ຕົກເນາະ ນີ້ຄິດວ່າຊິຄຶ້ມຊື່ໆ ມັນກໍຍັງຕົກລົງມາເນາະມື້ນີ້. ວ່າແລ້ວຮອດຍາມມັນ ຮອດຍາມມັນ ມັນກໍຕ້ອງຕົກ. ຄັນມັນບໍ່ຕົກຫັ້ນ ບໍ່ແມ່ນຍາມລະເນາະ. ຊິປະມານນີ້ ວຽກງານສຳລັບມື້ນີ້. ໃກ້ລະ ໃກ້ລະ ຫ້ອງນ້ຳເຮົາ. ເທພື້ນຊິພໍບໍ່ເນາະ ຊາຍນີ້ ເທພື້ນນີ້ເນາະ ຊິພໍຢູ່ບໍ່? ໄດ້ເອົາຊາຍອອກອີກແມ່ນບໍ່ ຫຼືໃນໂຕນີ້ ໂຕຄິດວ່າ ໂອ້ คนไทยในออสเตรียที่สร้างเรื่องอีกแล้ว อยากจะกินแหนบแบบช่อง ໂຕນີ້ນີ້ແມ່ນເທພຽງກັນເບິດແລ້ວ ບໍ່ເຮັດເຈີດຫັ້ນເຈີດນີ້ 8 ເຊັນທໍ່ກັນເບິດລະ. ຕ້ອງເຮັດພຽງ ເຮັດເຈີດບໍ່ໄດ້ ຄັນເຮັດເຈີດຕ້ອງຄ່ອຍເອົານ້ຳອອກໄດ້. ບໍ່ ພຽງກັນເລີຍໂຕນີ້. ໂອ້ ເຄິ່ງມື້ເນາະ ເຄິ່ງມື້ ສອງເປົາເຄິ່ງ ສອງເປົາປາຍໜ້ອຍໜຶ່ງ. ໂຕນີ້ແຮ່ງຊິບໍ່ສອງສາມມື້ພຸ້ນຫວາ ໂຕນີ້. ຄັນອ້າຍລຸຍມານຳ ອ້າຍລຸຍມັນເຮັດດີຢູ່. ເອົາເຫຼັກໄວ້ເມັດມາໃສ່ເລີຍ. ເອົາເຫຼັກອັນນັ້ນແຫຼະ ມັນ ເສຍເວລານຳ. ກໍມັນ ອ້າຍກໍວ່າຊິຊື້ເຫຼັກອັນນັ້ນແຫຼະ ແຕ່ວ່າມັນ ເຂົາໃຫ້ຊື້ເປັນມ້ວນ ມ້ວນໜຶ່ງໝົດຍາວ 25 ແມັດ. ອ້າຍກໍເລີຍວ່າ ໂອ້ ຊື້ເຫຼັກຫົກນີ້ເອົາ. ເຂົາກໍບອກ ເອົາ ເຈົ້າບໍ່ໃຊ້ອັນອື່ນນີ້ວ່າ ເຈົ້າກໍຊື້ເປັນມ້ວນນີ້. ໂອ້ ມັນບໍ່ມີບ່ອນໄວ້ວະ. ໂຕນີ້ນີ້ ຫຼືວ່າຊື້ເລີຍແລ້ວກໍແລ້ວເນາະ ຊື້ ຕັດໃສ່ໂຕນັ້ນເຫຼືອ ແລ້ວກໍມາໃສ່ໂຕນີ້ຕໍ່ເນາະ. ຢ່າມາ ນີ້ໃສ່ໂຕນັ້ນລະ ແຂງດີ. ໜາກໍໜາ ໃສ່ເຫຼັກຫົກອີກ 10 ເຊັນ. ເກັບມາເລີຍເດີ. ດຽວເບິ່ງນຳກັນເນາະ. ໂອ້ ເຮືອນເພິ່ນນັ້ນເຮັດນຳຫຼັງແລ້ວລະ ຊິໄດ້ຂຶ້ນຢູ່ເລີຍເດ້. ເພິ່ນໂບກ ເພິ່ນທາສີລະ ເຮືອນຫຼັງນັ້ນເນາະ. ແລະເຮືອນຫຼັງໃຫຍ່ຢູ່ພຸ້ນອີກເນາະ ເຮືອນຫຼັງໃຫຍ່ຢູ່ພຸ້ນ. ເຮືອນຫຼັງໃຫຍ່ກໍເຮັດນຳຫຼັງເນາະ ໂຄງການໂຕນັ້ນຊິແລ້ວລະ. ປະມານນີ້ເນາະ ສຳລັບວຽກງານມື້ນີ້ ຖືວ່າແລ້ວ ແລ້ວໄປຕື່ມອີກລະດັບໜຶ່ງ. ດຽວແອ້ມອາລູຊິງ ແລ້ວກໍຄືຊິ ຫຼືວ່າຕັ້ງຊັກໂຄກກ່ອນວະ? ຮະ ຕັ້ງຊັກໂຄກກ່ອນວະ? ຫຼືວ່າແອ້ມກ່ອນວະ? ເອົາເຫຼັກລາງຕົກໃສ່ຊັກໂຄກແທນ. ຖືວ່າຕັ້ງສຸດທ້າຍແມ່ນບໍ່ ຊັກໂຄກນີ້? ແມ່ນ ມັນຈັ່ງບໍ່ເກະກະເນາະ ເຫຼືອເຮົາເອົາຫຼັກລ້ານມາປີນຍິງອັນນັ້ນເນາະ. ແມ່ນ ຍິງນັອດຍິງຫຍັງ. ໄປເກັບສາມເກັບນັ້ນ ເກັບພ້າເກັບມີດ ມີດຕັດ. ເອົາໄວ້ດີໆ ພີ້ແຫຼະ ມັນເຈາະແລ້ວ ເຂົາບໍ່ລັກ. ໄວ້ນີ້ແຫຼະ ຫາກແຕ່ວ່າໄວ້ພີ້ ໄວ້ກາງ ມັນຈັ່ງອັນ ໄດ້ວະ. ມັນກໍເຈາະແລ້ວເມື່ອຍ ຕັ້ງສະມາ ເດ ເຊືອກ ເດ ເຊືອກມັດປາກ. ຕົວນີ້ບໍ່? ອ້າຍກໍປະໄວ້ຊີ້ແຫຼະ. ເຮົາເຈາະແລ້ວເຂົາບໍ່ ເທື່ອມັນຊ້ຳວຽກຫັ້ນລະ ຢ່າມັນສ່ຽງ. 95 ພຸ້ນເດ້. ຕົວຊື້ເປົາເທົ່າໃດຢູ່ຫັ້ນ? 94 ເປົາປູນແດງໄດ້ລະ. ໂອ້ ນີ້ 95 ນະ ປູນແດງແສນປາຍຢູ່ນີ້ ແພງນະຢູ່ນີ້ ໂນນຄໍ. ຊິປະມານນີ້ເນາະ ບັດນີ້ເລີ່ມເກັບເຄື່ອງເກັບຂອງລະ ຊິໄດ້ກັບລະບັດນີ້. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ ເມື່ອຍຫຼາຍມື້ນີ້ ເມື່ອຍຫຼາຍມື້ນີ້. ຝາກກົດໄລກົດແຊແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ຊ່າງຊາຍແດ່ເດີ ໃຫ້ຄລິບດັນຄລິບຊ່າງຊາຍແດ່. ເຮັດຫຼາຍຢ່າງໂພດເນາະ ພີ່ນ້ອງເລີຍວ່າບໍ່ມັກ ຈັບອັນໃດກໍບໍ່ຈັບອັນນັ້ນຈັກເທື່ອ. ພີ່ນ້ອງເລີຍວ່າເຮັດລົດໄຖກໍບໍ່ເຮັດແຕ່ລົດໄຖ ຄືລົດໄຖມັນເຮັດຊ້າເນາະ ຄືຊ່າງຊາຍກໍເຮັດລົດໄຖກໍເຮັດຄົນດຽວເນາະ ແລ້ວກໍເຮັດຄົນດຽວ ແລ້ວກະຕ້ອງຫາເງິນແບບວ່າທີ່ວ່າມັນ ນັ້ນ ເຂົ້າມາໃຊ້ຈ່າຍຄອບຄົວໃນແຕ່ລະມື້ເນາະ ເພາະວ່າຖ້າເຮົາເຮັດວຽກໜ້າດຽວ ເຮົາກໍບໍ່ກຸ້ມກິນເນາະ ພີ່ນ້ອງເນາະ. ຝາກພີ່ນ້ອງເຂົ້າໃຈນຳກັນເນາະ ໃນສ່ວນຂອງວຽກງານເນາະ ວຽກງານທີ່ເຮົາເຮັດເນາະ ປະມານນີ້. ຝາກພີ່ນ້ອງເຮົາຕິດຕາມເນາະ ຕິດຕາມນຳກັນ ໃນສ່ວນຂອງກະລາເຮົາແດ່ ແລະ ລົດໄຖດັດແປງ 4x4 ເຮົາແດ່ເນາະ ມັນຊິເປັນຈັ່ງໃດ. ຝາກພີ່ນ້ອງເຮົາຕິດຕາມນຳກັນເດີ ຊ່ອຍຊັບພອດຊ່າງຊາຍແດ່ເດີ.